ມື້ນີ້ໂອປ້າກໍຊິພາໄປຊື້ເສື້ອຜ້າທີ່ຫ້າງດັງທີ່ສຸດໃນກຸງໂຊລ ປະເທດເກົາຫຼີ ໄປກາງຄືນເນາະ ໄປກາງຄືນໄປຊື້ເສື້ອຜ້າ ເສື້ອຜ້າແຟຊັ່ນທີ່ດັງທີ່ສຸດ. ເຂົາເປີດ 9 ໂມງແລງຈົນຮອດຕອນເຊົ້າ. ເຮົາກໍມາຮອດແລ້ວ ແມ່ອຳກໍໄດ້ເຄື່ອງສີ່ໂຕກັບກະເປົາໃບໜຶ່ງ. ມາເລືອກໄປເລືອກມາ ໂຕໃດກໍປາໂທ້ ຫຼັກແສນຂຶ້ນເມືອ ນ້ອຍສຸດຫຼັກແສນຂຶ້ນເມືອ. ມີແຕ່ຜືນແພງໆ ມີແຕ່ຜືນງາມໆອີກ. ເສື້ອດຳໂຕແມ່ອຳຊື້ຫັ້ນກໍ 1.2 ລ້ານ 1.2 ລ້ານເງິນວອນ ສອນ ແຕ່ວ່າເຄື່ອງແພງແພງວ່າ ເລືອກໂຕໃດກໍແພງຫຼາຍ ຢາກໄດ້ແຕ່ວ່າເກງໃຈໂອປ້າເພິ່ນ. ເສື້ອໂຕແມ່ອຳຈັບນີ້ຫັ້ນ 1,270,000 ວອນ ໂຄດຫູດັບເລີຍ. ເລາະໄປເລາະມາກໍເພີດເພີນ ຈົນຮອດ 1 ໂມງ ຈຶ່ງໄດ້ເມືອເຮືອນ.